ເລື່ອງ ມີລຸ້ນວ່າຊັ້ນຊະ ມີເລື່ອງດອກ ມີລຸ້ນພີ່ນ້ອງເນາະ ມີລຸ້ນໜ້ອຍໜຶ່ງພີ່ນ້ອງເນາະ. ມີທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາພີ່ນ້ອງເອີຍ ຈຳນວນໜຶ່ງພີ່ນ້ອງເນາະ. ຖາມວ່າໜ້ອຍບໍ່ ກໍບໍ່ໜ້ອຍເດ້ພີ່ນ້ອງເນາະ ກໍຫຼາຍເຕີບພີ່ນ້ອງເອີຍ ແຕ່ວ່າຍັງບໍ່ຮູ້ວ່າຊິເປັນຂອງໃຜພີ່ນ້ອງເນາະ. ແມ່ນ ຖ້າລຸ້ນນຳກັນວ່າຊັ້ນຊະເນາະ. ໂດຍ ອັນນີ້ຂໍອະນຸຍາດເດີພີ່ນ້ອງເດີ ບໍ່ໄດ້ອັນເອົາເງິນອອກມາອ້າງ ຫຼືວ່າອວດອ້າງຫຍັງພີ່ນ້ອງເນາະ ແຄ່ຢາກໃຫ້ເອົາມາເບິ່ງ ໃຫ້ FC ເບິ່ງພີ່ນ້ອງເນາະ. ບໍ່ຢາກໃຫ້ດຣາມົງດຣາມາກັນ ແບບວ່າອວດເງິນອວດຄຳ ບໍ່ແມ່ນເດີພີ່ນ້ອງເດີ. ນີ້ພີ່ນ້ອງເນາະ ເປັນເງິນຈຳນວນໜຶ່ງເນາະ. ກໍຊິບອກແຄ່ວ່າເທົ່າໃດ 10,000 ບາດພີ່ນ້ອງເນາະ 10,000 ບາດ. ທາງຜູ້ໃຫຍ່ເພິ່ນຝາກມາ ເພິ່ນວ່າໃຫ້ເອົາໄປໃຫ້ທາງຄອບຄົວໜຶ່ງພີ່ນ້ອງເນາະ. ແຕ່ວ່ານ້ອງບັດໄຊກໍຢາກໃຫ້ FC ລຸ້ນນຳກັນພີ່ນ້ອງເອີຍ ວ່າຊິເປັນຂອງຜູ້ໃດ. ແມ່ນ ກະຕັ້ງຕາລໍເບິ່ງ ຕັ້ງຕາລໍເບິ່ງ ຕັ້ງໃຫ້ໄດ້ ຕັ້ງຕາລໍເບິ່ງ. ເອົາ ຝົນຕົກລິນລົງເລື້ອຍ ຫຼາຍວັນບໍ່ເວັ້ນວ່າງ ບໍ່ແມ່ນແລ້ວເນາະ. ເບິ່ງພີ່ນ້ອງເອີຍເນາະ ມື້ເຊົ້ານີ້ຝົນຕົກພີ່ນ້ອງເອີຍ ຊ່ວງ 4-5 ໂມງເຊົ້ານີ້ບໍ ປະມານນັ້ນພີ່ນ້ອງເນາະ. ເປື້ອນຢູ່ ໜ້າເຮືອນກໍໄດ້ ໂອ້ ເຈີດຊ້າຍເຈີດຂວາພີ່ນ້ອງເນາະ. ໂອ້ ທາງນີ້ກໍເພິ່ນຊິຈັດງານດອງອີກພີ່ນ້ອງເນາະ ເປັນພີ່ນ້ອງອີກ ອັນນີ້ກໍໄດ້ ພີ່ນ້ອງແບບຫ່າງໆແດ່ພີ່ນ້ອງເນາະ. ທາງເອື້ອຍ ອັນ ເພິ່ນເປັນຄູ ມື້ນີ້ກໍເພິ່ນຊິສ້າງຄອບສ້າງຄົວໃໝ່ພີ່ນ້ອງເອີຍ. ຝົນຕົກແດດອອກຄືເກົ່າ ຮ້ອນຄືເກົ່າເນາະ ພີ່ນ້ອງເນາະ. ເອົາ ຕອນນີ້ກໍຢູ່ເຮືອນຢູ່ຊານພີ່ນ້ອງເນາະ. ເພດານຫຼຸແລ້ວບໍ? ໂອ້ ກໍເຫັນແຕກໄປເບິດເລີຍນີ້. ນີ້ເຫັນແລ້ວບໍ? ສີມັນຕົກເກັດແບບນີ້ເນາະ ແມ່ນບໍ່? ແມ່ນ ໜ້າຈະສີເນາະ. ແມ່ ພໍເຫັນແລ້ວບໍ່? ເຮົາກໍເຫັນເດ້ນີ້ ເຮົາເຮັດຈະບໍ່ຮອດປີຊ້ຳເພດານນີ້. ຂີ້ຮ້າຍແລ້ວເນາະ. ເອົາ ພີ່ນ້ອງເອີຍເນາະ ກໍຊິແປກແດ່ ມື້ນີ້ມານັ່ງຢູ່ເຮືອນ ນັ່ງໂອ້ນັ່ງລົມກ່ອນພີ່ນ້ອງເອີຍ ລະຫວ່າງໃຫ້ທາງແຫ້ງຈັກໜ້ອຍພີ່ນ້ອງເອີຍເນາະ ເພາະວ່າຝົນຕົກກະ ເຊົ້ານີ້ກະ ເອີຍ ວ່າຊິອັດຄລິບແຕ່ມື້ເຊົ້ານີ້ພຸ້ນ ວ່າຊິໄປວຽກແຕ່ມື້ເຊົ້ານີ້ພຸ້ນແຫຼະພີ່ນ້ອງ ແຕ່ວ່າຝົນມັນຕົກພີ່ນ້ອງເອີຍ ກໍເລີຍຈົນທ່ຽງຍັງບໍ່ໄດ້ອອກໄປໃສມື້ນີ້. ແມ່ນ 12 ໂມງ ແຕ່ເຊົ້າໆ 12 ໂມງແຫຼະພີ່ນ້ອງເນາະ ຍັງບໍ່ໄດ້ໄປທາງໃດເລີຍ. ເອົາ ສະບາຍດີເດີ. ສະບາຍດີເດີ. ກັບສາວເບວພີ່ນ້ອງເນາະ ແບບນີ້ ແປງກ້ອງ. ຊື່ຫຍັງ? ຂາຍບັກຖົ່ວ. ເອີ ໄປເບິດແລ້ວ. ເຮືອນດອງພຸ້ນ. ແມ່ນ. ໂດຍ ໄປປີ້ກໍໄປພຸ້ນ. ຈັກແລ້ວ ຜົວລາວຫັ້ນແຫຼະຢູ່ໃນຫັ້ນ. ຜົວລາວຫັ້ນແຫຼະ ເຂົາໃຫ້ເປົາຫັ້ນແຫຼະ ເປົາໂດຍນະ ເປົານ້ອຍ. ເອົາ ແນມມາເບິ່ງດູ. ໂອເຄ ແຈ້ງຢູ່ເນາະ. ເອົາ ມາພີ່ນ້ອງເອີຍ ຕ້ອງໄດ້ ຕ້ອງປັບແສງກ່ອນ. ເອີ ປະມານນີ້ພີ່ນ້ອງເນາະ. ກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດ ກໍພົບພໍ້ກັນກັບນ້ອງພັດໄຊອີກແລ້ວນະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ວ່າມື້ວານນີ້ທາງນ້ອງພັດໄຊກໍບໍ່ໄດ້ໄປວຽກໄປງານພີ່ນ້ອງເນາະ ບໍ່ໄດ້ອອກວຽກອອກງານ ເພາະວ່າຄາງານດອງເອື້ອຍຫັ້ນແຫຼະພີ່ນ້ອງເນາະ. ກໍຖ່າຍໃຫ້ FC ເບິ່ງຢູ່ ຄລິບຕອນເພິ່ນແຫ່ເຄີຍ ກະຫຼາຍຄົນກະ ຖາມຫາສາວເບວຢູ່ໄດ໋ມື້ວານ ພີ່ນ້ອງ ເພິ່ນວ່າ ໃສສາວເບວ ຢາກເຫັນສາວເບວ ເພິ່ນວ່າ. ມື້ວານນີ້ທາງສາວເບວເພິ່ນບໍ່ໄດ້ອອກມາຕອນເຊົ້າເນາະ. ແມ່ນ ຄາວຽກ ເຊົ້າບໍ່ໄດ້ອອກມາ ຄາວຽກໜ້ອຍໜຶ່ງ. ທີ່ຈິງເພິ່ນກໍພັກແຕ່ມື້ວານນີ້ແຫຼະ ພັກວຽກນະ ແຕ່ວ່າເພິ່ນຍັງຄາວຽກໃນເຮືອນເພິ່ນ ພີ່ນ້ອງເອີຍ. ແມ່ນ ແຕ່ເພິ່ນເຮັດນັ້ນເຮັດນີ້ ກໍເລີຍວ່າບໍ່ໄດ້ອອກມາ ອອກໄປງານແລງ ງານແລງພ້ອມກັນ ພີ່ນ້ອງ ວານນີ້ເນາະ. ແມ່ນ ໄປງານແລງກໍພໍດີອັນ 8 ໂມງປາຍແຫຼະ ພີ່ນ້ອງ ໄປກະເອົາອ້າຍຕຽງໄປຊັ້ນກໍໄປ ພີ່ນ້ອງເອີຍ ມື້ວານນີ້ ມີອ້າຍຕຽງ ສາວບຸນບ້ານນາ ແມ່ນບໍ່? ສາວບຸນນັ້ນ ນັ້ນແຫຼະ ພີ່ນ້ອງເອີຍເນາະ ແລ້ວກໍລຸງສີຊໍ ແລ້ວກະສາວທອງ. ອັນທີ່ຈິງບັດເຊີນຫາມີບ່າວລີນຳ ແຕ່ວ່າບ່າວລີເພິ່ນຝາກໄປນຳອ້າຍຕຽງ ວ່າເພິ່ນຢູ່ເຊໂປນພຸ້ນແຫຼະເນາະ ກໍບໍ່ເປັນຫຍັງ ເພິ່ນຄາວຽກເນາະ. ແລ້ວກະມີບ່າວຍາວ ພີ່ນ້ອງເນາະ ບ່າວຍາວ ແຕ່ວ່າບ່າວຍາວບໍ່ຮູ້ວ່າເພິ່ນໃຫ້ເມຍເພິ່ນໄປບໍ່ ພີ່ນ້ອງ ແຕ່ວ່າບໍ່ເຫັນທາງເອື້ອຍເພິ່ນ ຢ້ານເພິ່ນໄປສົ່ງບັດຊື່ແລ້ວມາຈັກ ວ່ານ້ອງບັດໄຊໄປມື້ຄືນນີ້ໄປເດິກແດ່ ເພາະວ່າຖ້າທາງສາວເບວເພິ່ນແຕ່ງໜ້າ ພີ່ນ້ອງເນາະ ເພື່ອເພິ່ນແລ້ວ. ຈັກຊົ່ວໂມງແຕ່ງໜ້າວານນີ້? ໄປ 4 ໂມງເນາະ ໄດ້ແຕ່ງປະມານ 5 ໂມງເຄິ່ງ 5 ໂມງປາຍນີ້ແຫຼະ. ໂດຍ ຖ້າວ່າປົກກະຕິແຕ່ງໜ້າກະນັດຊ່າງໄວ້ປະມານ 4 ໂມງເນາະ ແຕ່ວ່າມື້ວານນີ້ມີຫຍັງກໍລູກຄ້າເພິ່ນເຂົ້າມາແລ້ວເພິ່ນມາແຕ່ງລັດຄິວເລີຍ ມັນກໍເລີຍເລດໄປ. ເພາະວ່າແຕ່ງແຕ່ 4 ໂມງຫາແລ້ວຕັ້ງແຕ່ 6 ໂມງແລງແລ້ວ ກໍຄືໄດ້ໄປຮ່ວມງານໄວເຕີບໜຶ່ງຢູ່ ວານນີ້ກໍເລດ. ມີອັນນັ້ນຕິ ມີຄົນມາຫຍັງເພິ່ນເອີ້ນ ອັນນີ້ກໍມາແຕ່ງຫາໂດຍທີ່ບໍ່ໄດ້ນັດຄິວນຳເຂົາ ລັດຄິວເຮົາ. ແມ່ນ ລັດຄິວ ກໍເລີຍວ່າເສຍສະຫຼະໃຫ້ເພິ່ນກ່ອນ. ແມ່ນ ເອົາ ບໍ່ເປັນຫຍັງພີ່ນ້ອງເນາະ ນ້ອງບັດໄຊໄປນັ່ງຖ້າກໍພໍດີ 2 ຊົ່ວໂມງວານນີ້ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກໍຄື ໂອ້ ລົມກັນກ່ອນຈັກເລັກຈັກນ້ອຍ ພີ່ນ້ອງເນາະ ມີເລື່ອງຫຍັງມາເວົ້າແດ່ພີ່ນ້ອງເອີຍ. ວ່າຊິເວົ້າແຕ່ມື້ຄືນນີ້ກໍ ໂອ້ຍ ມາຮອດ ມາແຕ່ດອງກໍເມື່ອຍແດ່ພີ່ນ້ອງເອີຍ ມາກະພໍດີ 12 ໂມງມື້ຄືນນີ້ມາ. ແມ່ນ ແລ້ວກະນ້ອງບັດໄຊນອນ ເພື່ອອາບນ້ຳອາບໃນແລ້ວກໍພໍດີ 1 ໂມງ ເກືອບ 2 ໂມງພີ່ນ້ອງເນາະ 2 ໂມງ ມື້ຄືນນີ້ຍັງນອນຫຼິ້ນໂທລະສັບຢູ່ ມື້ຄືນ ເພາະວ່ານອນບໍ່ຫຼັບພີ່ນ້ອງເອີຍ ລົມກັບທາງແມ່ຮັກພີ່ນ້ອງເນາະ ຫຼັງວ່າໂທລົມກັບແມ່ຮັກເພິ່ນ ຈົນເດິກພີ່ນ້ອງເອີຍ ປະມານ 2 ໂມງນີ້ແຫຼະ ແລ້ວກໍເຊົາຫຼິ້ນໂທລະສັບ ນອນບໍ່ຫຼັບ ຈັກເປັນຫຍັງມື້ຄືນນີ້ເນາະ ຄຸມແນວໃດກໍບໍ່ຫຼັບ ບໍ່ໄດ້ຫຼິ້ນໃນໂທລະສັບ ກະພະຍາຍາມນອນນີ້ແຫຼະ ບໍ່ຫຼັບ. ນອນບໍ່ຫຼັບ ນະ ຈັກເປັນຫຍັງ ແລ້ວຜັດຫຼັບໄປເອງ ຈັກໂມງ ແລ້ວຕື່ນຂຶ້ນມາອີກເທື່ອໜຶ່ງ ໂມງປຸກ 7 ໂມງ ໂມງປຸກ ເມື່ອຂຶ້ນມາກໍ 7 ໂມງເຊົ້າ ພີ່ນ້ອງເອີຍ ພໍດີໄຂປະຕູເບິ່ງ ຝົນຕົກແຍະໆ ພີ່ນ້ອງເນາະ ແລ້ວວ່າຊິໄປວຽກໄປງານແຕ່ເຊົ້າກະໄດ້ແລ້ວວ່າ ຝົນຕົກລັດທາງຊ້ຳ. ກໍຍັງດີທີ່ວ່າມັນຕົກມື້ນີ້ ຄັນມັນຕົກວານນີ້ລະພໍແຮງ. ແມ່ນ ພໍດີງານລົ້ມເລີຍ ງານວານນີ້ ແຮງເຕີບມື້ຄືນນີ້. ໂອ້ ມັນຫາກະເຊົາຫວ່າງ 11 ໂມງ 10 ໂມງນີ້ນະພີ່ນ້ອງ ຝົນຫາກະເຊົາ. ແມ່ນ ວ່າວານນີ້ເພິ່ນແຫ່ເຂີຍຊ່ວງ 10 ໂມງ 10 ໂມງເລີຍເພິ່ນແຫ່ເຂີຍພີ່ນ້ອງເນາະ. ເສຍດາຍແຕ່ວ່າຕອນເຊົ້ານ້ອງບັດໄຊເພິ່ນບໍ່ໄດ້ໄປ ບໍ່ໄດ້ນຸ່ງເຄື່ອງງາມໄປຖ່າຍຮູບນຳເພິ່ນພີ່ນ້ອງເອີຍ. ແລ້ວກໍຄລິບອັນມື້ຄືນນີ້ນ້ອງບັດໄຊກໍໄປງານດອງ ຖ່າຍໃຫ້ເບິ່ງຢູ່ພີ່ນ້ອງ ຖ່າຍບັນຍາກາດ ຖ່າຍກໍຄື ແຕ່ວ່າມັນຕິດລິຂະສິດພີ່ນ້ອງເອີຍເນາະ. ເພງອາດຊິລົງຢູ່ພີ່ນ້ອງເນາະ ແຕ່ວ່າອາດຊິຊ້າແດ່ພີ່ນ້ອງເນາະ ຖ້າເບິ່ງນຳກັນເດີພີ່ນ້ອງເດີເນາະ. ແຕ່ວ່ານ້ອງບັດໄຊລົງຄລິບສັ້ນໄປ ລົງຄລິບອັນນ່າ ຍ່າງເຂົ້າງານກັບທາງສາວເບວເພິ່ນພີ່ນ້ອງເອີຍ. FC ຫຼາຍຄົນເພິ່ນກໍວ່າຢາກເຫັນຄລິບເຕັມເດ້ ເພິ່ນວ່ານ້ອງບັດໄຊຖ່າຍຢູ່ບໍ່ເນາະ. ຫຼາຍຄົນເພິ່ນກໍຖ້າເບິ່ງຫັ້ນແຫຼະ ເພິ່ນບໍ່ຢາກເບິ່ງນ້ອງບັດໄຊດອກພີ່ນ້ອງ ເບິ່ງຊ່ອງ ເພິ່ນຢາກເບິ່ງສາວເບວພີ້ພີ່ນ້ອງເນາະ. ເພາະວ່ານ້ອງ ທາງເຈົ້າບ່າວຫາເພິ່ນນັ້ນຮ້ອງເພງໄທມື້ຄືນນີ້ເນາະ. ແມ່ນ ມີເພງໄທແລ້ວກໍເພງລາວເນາະ. ແມ່ນ ເພງລາວຫາກໍຈັກໄດ້ບໍ່ໄດ້ພີ່ນ້ອງເອີຍ ກໍສ່ຽງລອງເບິ່ງ ແຕ່ວ່າຕົວເພງໄທຫານ້ອງບັດໄຊອັນລົດສຽງແລ້ວພີ່ນ້ອງ. ມື້ເຊົ້ານີ້ຕື່ນຂຶ້ນມາແລ້ວກໍຄຸມຕັດຄລິບເຮັດນັ້ນເຮັດນີ້ຈົນ 2 ຊົ່ວໂມງ 1 ຊົ່ວໂມງນີ້ແຫຼະ ຈັ່ງໄດ້ລຸກອາບນ້ຳ ຖ້າຝົນເຊົາແດ່ ແນວໃດກໍບໍ່ໄດ້ ພະຍາຍາມລົງກໍລົງບໍ່ໄດ້ພີ່ນ້ອງ ມັນຕິດລິຂະສິດ ນ້ອງບັດໄຊກໍເລີຍບໍ່ໄດ້ປ່ອຍພີ່ນ້ອງເນາະ. ກໍເລີຍວ່າຟັງເບິ່ງ ບໍ່ມື້ແລງກັບມື້ອື່ນເຊົ້າພຸ້ນລະພີ່ນ້ອງ ເພາະວ່າຕອນນີ້ກໍມັນຍັງຄາວຽກຢູ່ພີ່ນ້ອງເນາະ. ກໍຊິໄປວຽກໄປງານມາກ່ອນ ຄັນວ່າແລ້ວວຽກແລ້ວງານ ແລ້ວກໍຈະຊິລອງຕັດລອງອັນນັ້ນນີ້ລອງເບິ່ງ ວ່າຊິເຮັດຄລິບພາກເຮົາກະ ໂອ້ ຍາວເກີບເລີຍພີ່ນ້ອງ ຄລິບ 30 ປາຍນາທີພຸ້ນລະຄລິບ ແຕ່ວ່າຕັດອອກນຳແດ່ແລ້ວ ເພາະນ້ອງວາໄຊຖ່າຍຕອນນັ້ນທາງ ເພິ່ນເອີ້ນອີ່ຫຍັງ ຕອນເຈົ້າອັນຈູງເຈົ້າສາວອອກໄປ ເພິ່ນເອີ້ນຫຍັງວະ ຊິວ່າແນວໃດດີວ່າແບບ ຈູງເຈົ້າສາວໄປສົ່ງເຈົ້າບ່າວບໍ? ປະມານນັ້ນແຫຼະ ເພາະມີທາງສາວເບວກັບໄປອັນຈູງນຳກັບພໍ່ເນາະ. ແມ່ນ ພໍ່ເຈົ້າສາວພີ່ນ້ອງເອີຍ ເພາະເຈົ້າບ່າວເພິ່ນຮ້ອງເພງ ເພງຫຍັງວະ ແຕ່ວ່າຈື່ແຕ່ວ່າເປັນເພງໄທພີ່ນ້ອງ ເພງຄູ່ຊີວິດບໍ ປະມານນັ້ນ ແມ່ນບໍ່? ຖ້າຊິຖືກເດ້ ກໍບໍ່ໝັ້ນໃຈປານໃດ ເພາະວ່າເພງນີ້ກໍແບບເຂົາກໍນິຍົມໃຊ້ກັບໃນງານແຕ່ງ. ໂດຍ ນ້ອງປາໄຊຢາກເອົາລົງໃຫ້ FC ເບິ່ງຢູ່ພີ່ນ້ອງ ເພາະວ່າເຈົ້າບ່າວເພິ່ນຮ້ອງເອງເລີຍພີ່ນ້ອງ. ແມ່ນ ກະມ່ວນຢູ່ບໍ່ເຈົ້າ? ມ່ວນ ມ່ວນ. ເອົາ ລາວກໍນັກຮ້ອງເດ້. ໂດຍ ນ້ອງປາໄຊກໍວ່າມ່ວນຢູ່ພີ່ນ້ອງ ມື້ຄືນນີ້ເນາະ ຈົນຊຶ້ງ ຈົນຢາກໄຫ້ພຸ້ນແຫຼະພີ່ນ້ອງເອີຍເນາະ ຈົນຢາກໄຫ້ນຳ ຢາກໃຫ້ FC ເຫັນເດ້ພີ່ນ້ອງ ແຕ່ມັນເອົາລົງບໍ່ໄດ້ພີ່ນ້ອງເອີຍ. ແມ່ນ ນ້ອງປາໄຊວ່າຊິເອົາລົງເພຈກະ ເພຈກະມັນບໍ່ໃຫ້ລົງຄລິບຍາວ ມັນບໍ່ແມ່ນແບບເປັນ ເຮົາຕັ້ງເພຈ ເປັນເຟສ ເຟສສ່ວນໂຕ ມັນບໍ່ໃຫ້ລົງຄລິບຍາວພີ່ນ້ອງເອີຍ. ຄັນຄລິບສັ້ນໆໄດ້ຢູ່ ຄລິບຍາວພັດບໍ່ໄດ້ພີ່ນ້ອງເນາະ. ກະຍັງຊິຖາມທາງໝູ່ທາງຄູ່ຢູ່ວ່າ ບາງເທື່ອເພິ່ນແກ້ໃຫ້ໄດ້ ແລ້ວຢາກລົງໃຫ້ FC ເບິ່ງຫັ້ນແຫຼະພີ່ນ້ອງເນາະ. ລົງຢູທູບບໍ່ໄດ້ກໍຊິລົງທາງເພຈ ເຂົາເຈົ້າວ່າຕິດລິຂະສິດຄືກັນ ມາຈາກທາງເພຈ ກໍຢ້ານມັນເປັນເພງອັນນັ້ນເດ້ພີ່ນ້ອງເນາະ ເພງລິຂະສິດເພິ່ນ. ກໍລອງເບິ່ງ ຖ້າວ່າຕິດກໍຕ້ອງ ຢາກໃຫ້ ທຳໃຈ. ຊິເອົາລົງຕິກຕັອກນຳຢູ່ພີ່ນ້ອງເນາະ ຄັນລົງໄດ້ໃດ໋. ຕິກຕັອກລົງໄດ້ຢູ່ ຕິກຕັອກ ຢາກໃຫ້ FC ໄດ້ຟັງພີ່ນ້ອງເນາະ. ມັນກະມ່ວນຢູ່ມື້ຄືນນີ້ເນາະ. ມ່ວນໆ ແຕ່ວ່າທາງນ້ອງປາໄຊກໍບໍ່ໄດ້ກິນເຫຼົ້າກິນເບຍມື້ຄືນນີ້ພີ່ນ້ອງເອີຍ ໄປຮັບແຂກ ແລ້ວກະເຮັດວຽກໃນນັ້ນແຫຼະພີ່ນ້ອງເນາະ ເພາະວ່າຊ່ອຍເພິ່ນ ໄປຖ່າຍຮູບ ຖ່າຍຮູບກໍແມ່ນພີ່ນ້ອງເອີຍ. ງານດອງແບບນີ້ມັນ ເພິ່ນຈ້າງໂຮງແຮມແບບວ່າ ຄືເພິ່ນຈັດການໃຫ້ແກ່ແບບພວກສະຖານທີ່ເນາະ. ແມ່ນ ໂຕະ ແລ້ວກໍພວກດົນຕີນີ້ເຮົາກໍໄດ້ຈ້າງໄປເອງເດ້ ຕ່າງຫ້ອງຈັ່ງເນາະ. ແມ່ນ ມີແຕ່ຕູ້ພວກຊ່າງພຸ້ນ ເຮົາບໍ່ໄດ້ນັ້ນ ແລ້ວກໍພວກອາຫານທີ່ເຮົາຈ້າງ ເບຍເຮົາກໍຍັງໄດ້ເອົາຂຶ້ນເອງ ເບຍກໍໄດ້ ຄິດວ່າທາງນັ້ນເພິ່ນຊິໄດ້ເອົາຂຶ້ນໃຫ້ ຄືວ່າເພິ່ນແລ້ວງານ ເພິ່ນໄດ້ຍິນປ້າເວົ້າວ່າເພິ່ນມາ 3 ໂມງ 4 ໂມງເຊົ້າພຸ້ນລະ ເພື່ອເກັບໂຕະເກັບຕັ່ງ ເກັບມັນ ເຄຍວຽກໃຫ້ແລ້ວຫັ້ນແຫຼະພີ່ນ້ອງເນາະ. ໃສ່ໃຫ້ມາກ່ອນ ເມື່ອຍພີ່ນ້ອງເອີຍ ບໍ່ໄຫວ ຮ້ອນແຮງມື້ຄືນນີ້ກໍເນາະ. ແມ່ນ ບໍ່ມີລົມເລີຍ. ໂອ້ ບໍ່ມີຮອດລົມຮອດແລ້ງ ສະເພາະລະຝົນ ໃຫ້ຕຽງໄປກໍຈົນວ່າ ໂອ້ ບໍ່ກ້າເຂົ້າແລ້ວລາວວ່າ ລາວບໍ່ໄດ້ອັນໃສ່ເຄື່ອງແຕ່ງໂຕພີ່ນ້ອງເນາະ. ລາວມາແຕ່ວຽກແຕ່ງານ ລາວກໍອັນເຂົ້າໄປເລີຍລາວວ່າ ຮ້ອນກໍຮ້ອນນີ້ພີ່ນ້ອງເອີຍ. ອ້າຍເພິ່ນໄປໜ້ອຍໜຶ່ງ ປະມານເຄິ່ງຊົ່ວໂມງນັ້ນແຫຼະ ພີ່ນ້ອງ ໄປກິນເຂົ້າແລ້ວເພິ່ນກໍອອກມາ. ທີແລກເພິ່ນວ່າຊິໄປສົ່ງແຕ່ບັດເຊີນຊື່ໆ ເພິ່ນວ່າ ແລ້ວນ້ອງບັດໄຊເຊີນອ້າຍເພິ່ນເຂົ້າໄປກິນເຂົ້າກິນນ້ຳພີ່ນ້ອງເນາະ. ມາ ບັດນີ້ ອັນນີ້ຄືເລົ່າໃຫ້ຟັງຊື່ໆ ພີ່ນ້ອງເນາະ ເລົ່າເລື່ອງງານດອງໃຫ້ຟັງພີ່ນ້ອງ ມື້ຄືນນີ້ ມື້ວານນີ້ຫັ້ນແຫຼະ. ແມ່ນ ມື້ນີ້ກະມີອັນເລື່ອງ ມີລຸ້ນວ່າຊັ້ນຊະ ມີເລື່ອງດອກ ມີລຸ້ນພີ່ນ້ອງເນາະ ມີລຸ້ນໜ້ອຍໜຶ່ງພີ່ນ້ອງເນາະ. ມີທາງຜູ້ຫຼັກຜູ້ໃຫຍ່ເພິ່ນຝາກເງິນມາພີ່ນ້ອງເອີຍ ຈຳນວນໜຶ່ງພີ່ນ້ອງເນາະ. ຖາມວ່າໜ້ອຍບໍ່ ກໍບໍ່ໜ້ອຍເດ້ພີ່ນ້ອງເນາະ ກໍຫຼາຍເຕີບພີ່ນ້ອງເອີຍ ແຕ່ວ່າຍັງບໍ່ຮູ້ວ່າຊິເປັນຂອງໃຜພີ່ນ້ອງເນາະ. ແມ່ນ ຖ້າລຸ້ນນຳກັນວ່າຊັ້ນຊະເນາະ. ໂດຍ ອັນນີ້ຂໍອະນຸຍາດເດີພີ່ນ້ອງເດີ ບໍ່ໄດ້ອັນເອົາເງິນອອກມາອ້າງ ຫຼືວ່າອວດອ້າງຫຍັງພີ່ນ້ອງເນາະ ແຄ່ຢາກໃຫ້ເອົາມາເບິ່ງ ໃຫ້ FC ເບິ່ງພີ່ນ້ອງເນາະ. ບໍ່ຢາກໃຫ້ດຣາມົງດຣາມາກັນ ແບບວ່າອວດເງິນອວດຄຳ ບໍ່ແມ່ນເດີພີ່ນ້ອງເດີ. ນີ້ພີ່ນ້ອງເນາະ ເປັນເງິນຈຳນວນໜຶ່ງເນາະ. ກະຊິບອກແທ້ວ່າເທົ່າໃດ 10,000 ບາດພີ່ນ້ອງເນາະ 10,000 ບາດ. ທາງຜູ້ໃຫຍ່ເພິ່ນຝາກມາ ເພິ່ນວ່າໃຫ້ເອົາໄປໃຫ້ທາງຄອບຄົວໜຶ່ງພີ່ນ້ອງເນາະ. ແຕ່ວ່ານ້ອງບັດໄຊກໍຢາກໃຫ້ FC ລຸ້ນນຳກັນພີ່ນ້ອງເອີຍ ວ່າຊິເປັນຂອງຜູ້ໃດ. ແມ່ນ ກະຕັ້ງຕາລໍເບິ່ງ ຕັ້ງຕາລໍເບິ່ງ ຕັ້ງໃຫ້ໄດ້ ຕັ້ງຕາລໍເບິ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາເຫຼືອໂຕນີ້ເງິນອັນນັ້ນ 10 ໃບ ເພິ່ນຝາກມານີ້ 10,000 ເພິ່ນນີ້ພີ່ນ້ອງເນາະ. ແລ້ວລຸ້ນຊົມເບິ່ງພີ່ນ້ອງເນາະ ຊິເປັນຂອງໃຜ ຈະຮູ້ແລ້ວບໍ່? ຍັງເລີຍ. ຂ້ອຍບອກເຈົ້າແຫຼະ. ຍັງ. ແມ່ນບໍ່? ແມ່ນ. ຂ້ອຍກໍລຸ້ນນຳເຈົ້ານີ້ແຫຼະ. ສາວເບວກໍຍັງບໍ່ທັນຮູ້ຊ້ຳພີ່ນ້ອງເນາະ ຍັງບໍ່ໄດ້ບອກຜູ້ໃດຊ້ຳນະ ເພາະວ່າເພິ່ນຝາກມາວານຊືນນີ້ ເພາະວ່າຊິໄປແຈ້ງເພິ່ນວານນີ້ກໍຄ່າງານດອງຫັ້ນແຫຼະພີ່ນ້ອງເອີຍ. ມີແຕ່ລຸ້ນເບິ່ງພີ່ນ້ອງເນາະ ເງິນຈຳນວນນີ້ ວ່າຊິເປັນຂອງຜູ້ໃດ. ໂດຍ ຊິເປັນຂອງຜູ້ໃດເນາະ. ກໍກ້ອນໃຫຍ່ຢູ່ໄດ໋ພີ່ນ້ອງເນາະ 10,000 ບາດພີ່ນ້ອງເອີຍ. ເປັນຈັ່ງໃດຄວາມຮູ້ສຶກຄືນນີ້ອອກງານ? ມ່ວນ. ມ່ວນບໍ່? ແມ່ນ ແລ້ວກໍຮ້ອນນຳ. ມັນບໍ່ມີລົມເລີຍມື້ຄືນນີ້ ກໍໄປແລ້ວກໍແບບເອົ້າໆຢູ່ຫັ້ນນະ. ສະເພາະແລ້ວມື້ເຊົ້ານີ້ຝົນຈຶ່ງຕົກ. ເປັນຈັ່ງໃດ ມັນຮ້ອນແຮງເນາະ. ແມ່ນ ເພາະວ່າມັນເອົ້າອີ່ຫຼີເດ້ພີ່ນ້ອງເອີຍ. ຕື່ນເຊົ້າມາວ່າຝົນຕົກພີ່ນ້ອງເນາະ. ແມ່ນ. ນີ້ກໍຕົກແລ້ວ ກໍເລີ່ມຮ້ອນມາອີກແລ້ວນີ້. ບໍ່ແມ່ນຕອນແລງຊິຕົກຊ້ຳອີກບໍ່ຈັກ. ແຮງອີກເນາະ. ປານຂີ່ລົດຈັກນີ້ແຫຼະ ໄປວຽກໄປງານ ອອກມາໃສກໍຮູ້ສຶກຄືຊິບໍ່ສະບາຍເດ້ພີ່ນ້ອງເອີຍ. ມື້ນັ້ນກໍເລົ່າໃຫ້ຟັງແລ້ວບໍ່ ໂຕຂ້ອຍເປັນວິນ? ເລົ່າແລ້ວ. ກໍຮູ້ແລ້ວເນາະ. ແມ່ນ. ເປັນວິນມື້ນັ້ນກໍ ແລ້ວກໍຮູ້ສຶກຊິເຈັບຄໍມາເລີຍພີ່ນ້ອງເນາະ. ເປັນແບບ ຊິວ່າແນວໃດ ບໍ່ສະບາຍເລີຍ. ເປັນໄອມາເລີຍພີ່ນ້ອງເອີຍ ໄອແລ້ວກໍແບບຊິຄັດໆຄໍແດ່ພີ່ນ້ອງເອີຍ. ນອນກາງຄືນກໍເປີດພັດລົມກໍໄອພີ່ນ້ອງເອີຍ ຖືກພັດລົມບໍ່ໄດ້. FC ເພິ່ນກໍວ່າໃຫ້ໄປຫາໝົດຫາໝໍແດ່ ເພິ່ນເອົາໄປກວດເບິ່ງເຊັກສຸຂະພາບແດ່ເດີນ້ອງພັດໄຊ ເພິ່ນວ່າເນາະ. ກະວ່າຊິໄປຢູ່ພີ່ນ້ອງເອີຍ ຈັກມື້ກ່ອນ ມື້ວ່າງໆກ່ອນຊິໄປເຊັກສຸຂະພາບຢູ່ພີ່ນ້ອງເນາະ. ແລ້ວກໍຂໍຂອບບຸນຂອບຄຸນທາງ FC ຫຼາຍໆ ທີ່ເປັນຫ່ວງທາງນ້ອງພັດໄຊເນາະເນາະ. ຂອບຄຸນ ຂອບຄຸນຫຼາຍໆເດີ. ໄປພີ່ນ້ອງເນາະ ມີແຕ່ວ່າລຸ້ນເບິ່ງຊະເນາະ ລຸ້ນຊົມເບິ່ງຊິເປັນຂອງຜູ້ໃດ. ແມ່ນ. ຈັກຊິວ່າແນວໃດພີ່ນ້ອງເນາະ. ມື້ນີ້ແຫຼະຊິສະເຫຼີຍພີ່ນ້ອງເນາະ ແຕ່ວ່າປະມານຊ່ວງສີ່ແລງໆ ເພື່ອນ້ອງພັດໄຊເດີນທາງຂຶ້ນໄປຮອດພີ່ນ້ອງເອີຍ. ມື້ນີ້ກໍສາວເບວກໍພັກວຽກແດ່ ເພິ່ນຊິໄປນຳ. ເພິ່ນລາຈັກມື້? ມື້ດຽວ ມື້ວານນີ້ກໍເປັນມື້ພັກຢູ່ແລ້ວ ແລ້ວກໍມາລາມື້ນີ້ນຳ. ວານນີ້ເປັນມື້ພັກ ອາທິດໜຶ່ງພັກເທື່ອໜຶ່ງເນາະ. ແມ່ນ. ແຕ່ມື້ນີ້ໃຊ້ມື້ລາ ມື້ອັນພັກຊົດເຊີຍບໍ່? ແມ່ນ. ນີ້ ເຈົ້າກ້ອງຕັດໄປແລ້ວບໍ່ຈັກ. ຢ້ານກ້ອງຕັດໄປພີ່ນ້ອງເອີຍເນາະ. ຖ້າຕັດສັ້ນໆນີ້ບໍ່ເປັນຫຍັງ. ຮະ? ຖ້າສັ້ນໆບໍ່ເປັນຫຍັງ. ແມ່ນກໍ ຖ້າວ່າຄລິບສັ້ນບໍ່ເປັນຫຍັງ. ຊິເປັນຫຍັງ? ຢ່າງໜ້ອຍກໍເປັນຄລິບເລັກນ້ອຍຍ່ອຍຫັ້ນນະ ແລ້ວກໍໄປຕໍ່ໄປ ກໍເປັນຫຍັງ. ເອົາ ພີ່ນ້ອງເນາະ ແລະ ມີແຕ່ວ່າຈັກໜ້ອຍກໍຊິໄດ້ເດີນທາງກ່ອນພີ່ນ້ອງ ກິນເຂົ້າກິນນ້ຳກ່ອນ. ແດດມັນຂີ້ຄ້ານເດ້ເວີຍ. ເຮັດແດດເລີຍທໍ້ແລ້ວພີ່ນ້ອງເນາະ. ຄັນວ່າຝົນກໍວ່າຝົນ ຝົນຕົກກໍໄປບໍ່ໄດ້ອີກ. ແດດນີ້ກໍຍັງໄຄກວ່າຝົນ ແຕ່ກໍຮ້ອນຫັ້ນແຫຼະພີ່ນ້ອງເອີຍ. ຄືນ້ອງພັດໄຊ ມື້ຄືນນີ້ໄປອັນດອງນະ ຈົນບໍ່ກ້າຖ່າຍຮູບພີ່ນ້ອງເອີຍເນາະ. ອັນຖ່າຍຮູບໃກ້ສາວເບວ ໜ້ານ້ອງພັດໄຊ ໂອ້ ດຳປານນີ້ບໍ່ວະ. ຈົນຕົກໃຈຕົວເອງພີ່ນ້ອງເອີຍເນາະ. ດຳປານນີ້ບໍ່ ເວົ້າຂໍໂທດນຳພີ່ນ້ອງເອີຍ. ເບິ່ງໃນກ້ອງ ປ້າ ໂພດແທ້ວະ. ແຕ່ກີ້ຫາ ສາວເບວບໍ່ໄດ້ສູ້ນ້ອງພັດໄຊໄດ໋ພີ່ນ້ອງເອີຍ ຄວາມຂາວ. ແມ່ນ ລາວ ເປັນຈົນອາຍນ້ອງພັດໄຊຕອນ ຢູ່ແລ້ວຫັ້ນນະ. ດຽວນີ້ນ້ອງພັດໄຊຄືລືຢູ່ພີ່ນ້ອງເນາະ. ຂະໜາດມັນໄປງານໄຟສ່ອງຖ່າຍຮູບກໍຍັງດຳຄືລືຢູ່ພີ່ນ້ອງເອີຍ. ສະຫຼັບກັນເດ້ ຂ້ອຍຂາວເຈົ້າດຳບັດນີ້. ຄົນກໍຈົນທ້ວງຫຼາຍຢູ່ໄດ໋ພີ່ນ້ອງເນາະ ເພິ່ນທ້ວງວ່າ. ແມ່ນ. ນ້ອງພັດໄຊໄປເຮັດຫຍັງມາຄືອັນດຳແທ້ວ່າຊ່ວງນີ້ ນອນເນາະ. ນ້ອງພັດໄຊນອນຢູ່ເຮືອນລ້າໆ ພີ່ນ້ອງເອີຍ ນອນຢູ່ເຮືອນແຫຼະ ແດດມັນມາສ່ອງຫຼັງຄາລຸ. ນອນຢູ່ລ້າໆເລີຍດຳ ບໍ່ແມ່ນແຫຼະເນາະ ກໍໄປເຮັດວຽກເຮັດງານຫັ້ນແຫຼະວ່າເນາະ. ແມ່ນ. ຕາກແດດຫຼາຍ ຄົນສູ້ວຽກ ສູ້ແດດສູ້ຝົນເນາະ. 3 ເດືອນໄດ້ ສາມຄືສີ່ວະ ສີ່ຫ້າແລ້ວບໍ່ຈັກ. ແມ່ນບໍ່? ຫຼາຍ ເດ້ ຈັກເດືອນໄດ້ແບບສູ້ງານດີໆ ພີ່ນ້ອງເນາະ. ແຕ່ວ່າໄປແຕ່ເຊົ້າເທົ່າຄ່ຳ ນ້ອງບັດໄຊໄປວຽກ ປະມານ 4-5 ເດືອນນີ້ແຫຼະ ປະມານນີ້. ບໍ່ດຳໄປໃສເນາະ ຂັບລົດຕາກແດດພີ່ນ້ອງເອີຍ ລົດກໍແມ່ນລົດໃຫຍ່ລົດຈັກອີກ. ປານນີ້ໂຕນ້ອງບັດໄຊນີ້ບໍ່ໄດ້ແມ່ນວ່າຊິແບບເປັນຄົນມັກໃສ່ເສື້ອແຂນຍາວ ບໍ່ມັກໃສ່ເສື້ອແຂນຍາວອີກພີ່ນ້ອງເນາະ. ແມ່ນ ຄະແນນວ່າມັນ ຄັນບໍ່ເດີນທາງໄກນີ້ບໍ່ໄດ້ໃສ່ເສື້ອແຂນຍາວພີ່ນ້ອງເອີຍ. ເຮັດໃຫ້ເປັນຄົນຂີ້ຮ້ອນພີ່ນ້ອງເອີຍ. ແມ່ນ ໃສ່ແລ້ວກໍອຶດອັດ ແລ້ວກໍຢາກຖອດ ແມ່ນ ແມ່ນບໍ່? ບາງຄົນຄັນເພິ່ນລຶ້ງແລ້ວເພິ່ນໃສ່ເສື້ອແຂນຍາວມັນກໍເຢັນເນາະ. ແມ່ນ ເຢັນ ເພາະວ່າເຮົາແບບເຫື່ອມັນອອກ ມັນເຢັນໃນກະໂຕ ເວລາໃສ່ເສື້ອ. ອັນນີ້ນ້ອງບັດໄຊບໍ່ປຸ້ນມັດພີ່ນ້ອງເອີຍ ເປັນຄົນເຫື່ອອອກຫຼາຍ ແຕ່ມັນຢູ່ຍາກພີ່ນ້ອງເນາະ. ໄປຊະພີ່ນ້ອງ ມີແຕ່ວ່າລຸ້ນເບິ່ງເດີພີ່ນ້ອງເດີ ເງິນກ້ອນນີ້ຊິເປັນຂອງໃຜເນາະ ຈະວ່າເປັນຂອງສາວເບວຈັກ ໄດ້ຢູ່ບໍ່? ອາດເປັນໄປໄດ້. ຢາກໄດ້ຢູ່ບໍ່? ຢາກ. ຄືວ່າພັດລົມເພບໍ່? ພັດລົມມັນບໍ່ມີບໍ່? ພັດລົມເພ ທັງເພທັງບໍ່ມີ. ໂຕເກົ່າມາເພເລີຍ ເພແລ້ວ. ໂອ້ ມັນ ໂຕຈະພັດອັນໂຕນາໄດ້ໃສ່ຂອງໃຜຊັ້ນ? ຂອງນ້າສາວ. ຂອງນ້າສາວບໍ່? ໂຕຢືມພັດໂຕນັ້ນ. ແມ່ນ ອັນໂຕນ້າສາວໃສ່ກໍໃສ່ຂອງໂຕເກົ່າຫັ້ນນະ ໃຫ້ຫຼານໃສ່ໂຕໃໝ່ ແລ້ວນ້າສາວໃສ່ໂຕເກົ່າ. ບັດນີ້ສົ່ງມັນຄືນ. ແມ່ນ ເພາະວ່າທາງສາວເບວເພິ່ນນອນຢູ່ເຮືອນແມ່ເຖົ້າຕອນນັ້ນເນາະ ຊ່ວງໜຶ່ງ. ແມ່ນ ເພາະວ່າຍັງທັນມີຫ້ອງຕອນນັ້ນ ໂດຍ ໄປນອນຢູ່ຫ້ອງແມ່ເຖົ້າເພິ່ນຕອນນັ້ນ. ແຕ່ບັດນີ້ແຫຼະ ຫາກະເຮັດແລ້ວໄດ້ບໍ່ 2 ເດືອນ ເດືອນໜຶ່ງ 2 ເດືອນແຫຼະເນາະ. ແມ່ນໆ ປະມານນັ້ນ. ເພິ່ນເຮັດຫ້ອງຫາກະແລ້ວ ເພິ່ນໄດ້ຍ້າຍມາແລ້ວ ບໍ່ມີພັດລົມບາດນີ້. ສົມມຸດວ່າໃສ່ແອໃສ່ໄດ້ບໍ່? ໄດ້ ແອໂຕນ້ອຍກໍຄືເອົາຢູ່ ຫ້ອງບໍ່ໄດ້ກວ້າງ. ບໍ່ ອັນໄຟເຈົ້າ ໄດ້ ໃສ່ໄດ້. ອໍ ຖາມເບິ່ງຊື່ ແມ່ນເນາະ. ຫາເງິນໃຊ້ ຄັນຢາກໃຊ້ກໍເນາະ. ເກັບເງິນກ່ອນ ຄ່ອຍເທື່ອເລັກເທື່ອນ້ອຍ. ຂະໜາດຊື້ພັດລົມນີ້ ຍັງຊິໄປດາວເອົາບໍ່ເຈົ້າ? ທຳອິດວ່າຊິດາວເອົາຢູ່ບໍລິສັດນັ້ນແຫຼະ. ຊິໄປຕິດເອົາຢູ່ບໍລິສັດ. ແມ່ນ ເພິ່ນໃຫ້ຕິດໄດ້ສຳລັບພະນັກງານ. ຕິດແລ້ວເພິ່ນໄດ້ເງິນເດືອນອອກແລ້ວ ເພິ່ນຊິຫັກເອົາເທົ່ານັ້ນບໍ່? ບໍ່ແມ່ນວ່າເພິ່ນຫັກ ມີແຕ່ວ່າເຮົາມີຈ່າຍເທົ່າໃດກໍຈ່າຍໄປກ່ອນ ຊິຈ່າຍເທົ່າໃດກໍໄດ້ ກໍແລ້ວແຕ່ເຮົາເລີຍຫັ້ນນະ. 500 1,000 200-300 ກໍແລ້ວແຕ່ ເພິ່ນບໍ່ໄດ້ນຳ ເພິ່ນບໍ່ໄດ້ທວງ. ຂໍແຕ່ເປັນພະນັກງານແລ້ວຍັງຕິດໄດ້ເນາະ. ແມ່ນ ຕ້ອງເປັນ ພະນັກງານເຮັດວຽກໃນຫັ້ນ ເພາະວ່າຫ້ອງເພິ່ນນະ ທີ່ວ່າເພິ່ນເຮັດ ຊື້ອຸປະກອນນະ ກໍຕິດໄດ້ເນາະ. ຕິດຈັກເທື່ອ? ສອງເທື່ອ ພໍດີແລ້ວຫ້ອງ. ແລະເບິດແລ້ວບໍ່ຕອນນີ້? ເບິດແລ້ວ ຈ່າຍເບິດແລ້ວ. ກໍຍັງຄິດວ່າຊິຕິດເອົາໂຕໃດຕໍ່ ມາຕໍ່ເຕີມໃສ່ຫ້ອງ ກໍຫ້ອງກໍຊິວ່າແລ້ວກໍແລ້ວແລ້ວ ແຕ່ວ່າກໍຍັງຂາດອີ່ຫຍັງເລັກໆນ້ອຍໆໃນຫ້ອງກໍ. ວ່າຜູ້ສາວພີ່ນ້ອງເນາະ ວ່າແຫຼະ ຜູ້ແຊະຜູ້ສາວເພິ່ນກະຍັງມີຫ້ອງເປັນສ່ວນໂຕເນາະ. ແມ່ນ ບໍ່ວ່າໃຜ ຂະໜາດນ້ອງປາໄຊເປັນຜູ້ຊາຍນີ້ກໍຍັງ ນ້ອງຊາຍຂອງນ້ອງປາໄຊນະ ຍັງບໍ່ຢາກໃຫ້ອັນນັ້ນພີ່ນ້ອງເອີຍ ຍັງຢາກມີຫ້ອງເປັນສ່ວນໂຕເນາະ ຂະໜາດຍັງ 14-15 ໄດ້ນີ້ ມັນຈັ່ງສະດວກສະບາຍວ່າຊັ້ນຊະ. ແມ່ນ ຄືເຮົາໄປຢູ່ຫ້ອງຢູ່ເຮືອນໝູ່ກະ ມັນກະເກງໃຈເນາະ ມັນຢູ່ເຮັດຫຍັງກະຍາກພີ່ນ້ອງເອີຍ. ແມ່ນ ກາງກາງຄືນ ມັນມີຫ້ອງຕົວເອງ ມັນກະສະດວກສະບາຍຫຼາຍຢ່າງຫັ້ນແຫຼະພີ່ນ້ອງເນາະ ກະດີວ່າຊັ້ນຊະ. ແມ່ນ ລວມໆ ຟັງເບິ່ງ ດຽວອັນ ຄັນວ່າໄດ້ເງິນເດືອນ ຊິພາໄປຊື້ ພາໄປດາວດອກ ມັນພາໄປຊື້ ຜ່ອນເຄິ່ງໜຶ່ງ ພັດລົມກໍຜ່ອນເອົາໄດ້ພີ່ນ້ອງເນາະ ເຮັດໄດ້ຊະ ຄົນບໍ່ມີເງິນ ຍັງຜ່ອນໄດ້ຜ່ອນໄປກ່ອນ. ມີກໍມີຢູ່ ແຕ່ມີບໍ່ຫຼາຍພີ່ນ້ອງເນາະ ເພາະວ່າອີ່ຫຍັງກໍຈຳເປັນພີ່ນ້ອງເອີຍ. ແມ່ນ ອັນໃດກໍຢາກໄດ້ ອັນໃດກໍຢາກຊື້ ເອົາ ຄ່ອຍເປັນຄ່ອຍໄປເນາະ ຕູດໄປເທື່ອເລັກເທື່ອນ້ອຍ. ມັນມີເອງດອກຈັກມື້ ເປັນ ແມ່ນ ເປັນມື້ຂອງເຮົາ ເທວະດາເພິ່ນຍັງເບິ່ງຢູ່ວ່າ ໂອ້ ມື້ອື່ນເດີ ເທວະດາຊິສົ່ງເລກຫົກໂຕໃຫ້ພຸ້ນນະ. ສາທຸ ຄັນຖືກເລກຫົກໂຕນີ້ຊິຊື້ ຊິຕິດໃຫ້ດອກນີ້. ແມ່ນບໍ່? ຄັນຖືກເລກເສຍ 100 ລ້ານນີ້ເນາະ. ໄປຊະພີ່ນ້ອງ ສຳລັບຄລິບນີ້ລ່ຳລາເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ກ່ອນອື່ນເບິດກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ທີ່ໄວ້ເນື້ອເຊື່ອໃຈທາງນ້ອງພັດໄຊເປັນສະພານບຸນໃຫ້ໃນຄັ້ງນີ້. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ. ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ ກໍຂໍໃຫ້ຕະຫຼອດປອດໄພ ໃຫ້ມີແຕ່ຄົນຮັກຄົນແພງເດີແມ່ເດີ ໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ ລູກກໍເຮັດໜ້າທີ່ໃຫ້ດີທີ່ສຸດເດີແມ່ເດີ. ສາທຸ ສາທຸ. ເອົາ ມີແຕ່ວ່າລຸ້ນເບິ່ງນຳກັນພີ່ນ້ອງເອີຍເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ ສະບາຍດີເດີ. ສາມ.